ສະບາຍດີທ່ານຜູ້ຊົມ, ມື້ນີ້ສົມຈິດເນາະ ຊິພາທ່ານຜູ້ຊົມເອົາຕົວລອດໃນປ່າຄືນໜຶ່ງເນາະ. ດຽວນີ້ຊິຈັບກະປູກັນພີ່ນ້ອງນະ. ຍັງບໍ່ທັນກິນເຂົ້າແລງເທື່ອ ຮູ້ສຶກຫິວເຂົ້າ. ບໍ່ມີບ່ອນໃສ່ພີ່ນ້ອງ. ເຮັດກັນນີ້ໄໝແມ່ ກັນນີ້ລະ. ຄືນນີ້ຊິນອນຢູ່ປ່າຄືນນີ້ເນາະ. ກຳລັງຊິກັບໄປບ່ອນພັກ ຈັບກະປູກັບກ່ອນ ຈັບກະປູໄປນຳ. ຕອນນີ້ນ້ອງຊາຍກຳລັງເອົາໃບຕອງເນາະ ຊິໄປເຮັດບ່ອນ ເຮັດທີ່ພັກ ຊິໄປເຮັດບ່ອນພັກ. ໂອ້ ລົງມາແລ້ວ ຈິກເບິດ ໝຸ່ນອຸ້ຍປຸ້ຍ. ໄດ້ບັກປີພ້ອມ ອາຫານໄດ້ມື້ນີ້ ອາຫານມື້ແລງ. ອັນນີ້ຄືຫອຍສັດເນາະ ຈະເປັນນົກ ເປັນກະຮອກ. ພີ່ນ້ອງ 1 ໂມງ 1 ໂມງແລ້ວເດນີ້ ເອົາຕົວລອດໃນປ່າເນາະ ຄືນໜຶ່ງ. ເມື່ອກີ້ວ່າຊິນອນຢູ່ແຄມຫ້ວຍພຸ້ນ ແຕ່ວ່າມັນໜາວ. ຄັນຊັ້ນລາວໄທເຮົາມາເຮັດທີ່ພັກ ຫຼືວ່າແຄມຢູ່ເທິງພີ້ເນາະ. ດຽວນີ້ກຳລັງແຕ່ງກິນ ດຽວນີ້ເນາະ. ເປັນກະຮອກປີກ ຫຼືວ່າເຂົາເຈົ້າເອີ້ນວ່າບ່າງອີ່ຫຍັງແຫຼະ ຫຼືວ່າຫຍັງບໍ່. ເອາະກະຮອກກິນ ເອາະກະແມ່ນລັກສະນະແກງຫັ້ນແຫຼະ. ອັນນີ້ກຽມພ້ອມຖ້ວຍ ຖ້ວຍແບບປອດສານພິດ. ສາມອ້າຍນ້ອງໜູຫ່ວງ ໃສ່ໝາກປີນຳພີ່ນ້ອງ. ເອາະໃສ່ໝາກປີ. ນີ້ຄືປູອາລາສກາ ແຫ່ງປ່າອາມາຊອນ. ໄດ້ປູມາພີ່ນ້ອງ ເຮັດກິນແຊບໆກັນ. ໂຕນີ້ກະດີຄືກັນ ອັນນີ້ກະໄດ້ ລ້າງດີໆຈັກໜ້ອຍ. ຊິປະສົມໃສ່ກັບໝາກປີພີ່ນ້ອງເດ້. ປູໂຕບັກໃຫຍ່ ເຫັນບໍ່? ຊິລັກສະນະເຮັດເອາະ. ສົມຄວນ. ເຮັດສອງເມນູ ເມນູກະປູກັບເມນູກະຮອກ. ນີ້ຂອງນ້ອງໃສ່ໄດ້ອັນນັ້ນນະ. ປິດກັນມາ. ໂອ້ ເຢັນແຍະ ສຸກແລ້ວໜຶ່ງເມນູ, ຍັງເມນູໜຶ່ງບໍ່ສຸກເທື່ອ. ເມນູແລກ. ຈົບ. ໂອ້ໂຫ ຍັງຍົກມັນມາ ມັນມາ ມາ ມາ ສຸກມັນມາ. ເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ມານອກນານີ້ ຮັກສົມຮັກສາ ບຣານມານ. ມາພີ່ນ້ອງກິນເຂົ້າ ມີເຂົ້າເຈົ້າໜຶ່ງ. ໝາກປີຢ່າງດຽວ. ເບທູ ອັນນີ້ເອີ້ນບ່ວງ ອັນນີ້ນະ ສອດນ້ຳໄດ້ນະ. ເດ້ ເລື່ອງ ນ້ຳເດີແຈ. ເມນູກະປູພີ່ນ້ອງ ເສັດສິ້ນ. ມາກິນນຳກັນ ລອບສອງ. ອ້າຍສະບັງ ເລື່ອງຍາກ. ສະບາຍດີຕອນເຊົ້າພີ່ນ້ອງ ໄປນອນເອົາຕົວລອດໃນປ່າຄືນໜຶ່ງ. ກັບມານຳທາງກໍເລີຍແວ່ອັນນ່າ ຫັກໜໍ່. ອັນນີ້ແມ່ນໜໍ່ຫວານພີ່ນ້ອງ. ນີ້ ຄວາມຈິງມັນບໍ່ທັນໄດ້ມີເທື່ອ. ຍາມນີ້ນີ້ມັນກໍມີແບບຍັງບໍ່ຫຼາຍເທື່ອ. ໜໍ່ຫວານລົດມັນເປັນຈັ່ງຊີ້ ແຕ່ວ່າມັນບໍ່ຄົມເນາະ ມັນບໍ່ຄົມ ມັນຍາວກໍບໍ່ຄົມປານໃດ. 7 ໂມງລະ. ຊິເອົາຈັກໜ້ອຍ ໄປຈີ່ກິນ. ອ້ ຢູ່ແຄມທາງກໍບໍ່ອຶດເນາະ ໜໍ່ ຄັນວ່າໜໍ່ ໜໍ່ຂົມນີ້ຫຼາຍ ໜໍ່ຂົມນີ້ຫຼາຍ ແຕ່ໜໍ່ຫວານນີ້ກຳລັງຊິອອກ. ນີ້ຜົນງານພີ່ນ້ອງ ໄປຈີ່ກິນ.